ທີ 25 ສິງຫາ 2026 ນີ້, ສາມຫ້ອງຮັບໃຊ້ກອງບັນຊາການ ປກສ ແຂວງຫົວພັນ, ຫ້ອງການກອງບັນຊາການ, ຫ້ອງພະລາທິການ ແລະ ຫ້ອງການເມືອງ ໄດ້ຈັດກອງປະຊຸມແລກປ່ຽນບົດຮຽນວຽກງານວິຊາສະເພາະ ຂຶ້ນຢູ່ທີ່ສະໂມສອນກອງບັນຊາການ ປກສ ແຂວງ, ເປັນກຽດເຂົ້າຮ່ວມຂອງທ່ານ ພົນຈັດຕະວາ ເພັດສອນ ອິນສຸພັນ ຫົວໜ້າກອງບັນຊາການ ປກສ ແຂວງຫົວພັນ, ມີຫົວໜ້າຫ້ອງ, ຮອງຫ້ອງ, ຫົວໜ້າພະແນກ, ຮອງພະແນກ, ຕະຫຼອດຮອດພະນັກງານນັກຮົບທັງສາມຫ້ອງເຂົ້າຮ່ວມ. ທ່ານ ພັນໂທ ສິງຄຳ ແກ້ວມະນີ ຮອງຫົວໜ້າຫ້ອງການກອງບັນຊາການ ໄດ້ຂຶ້ນຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານຂອງສາມຫ້ອງຮັບໃຊ້ໃນໄລຍະໜຶ່ງປີຜ່ານມາ, ພາຍໃຕ້ການນຳພາຊີ້ນຳຂອງຄະນະພັກ, ຄະນະຫ້ອງ, ເຫັນວ່ານາຍ ແລະ ພົນຕຳຫຼວດມີແນວຄິດອຸ່ນອຽນທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຊີ້ນຳຂອງພັກ, ລະບຽບກົດໝາຍຂອງລັດ ແລະ ຕໍ່ປະຊາຊົນບັນດາເຜົ່າ, ມີຄວາມຫ້າວຫັນຕໍ່ໜ້າທີ່ວຽກງານວິຊາສະເພາະ, ມີສະຕິຕໍ່ການຈັດຕັ້ງປະຕິບັດທຸກມະຕິຄຳສັ່ງຂອງຂັ້ນເທິງວາງອອກຢ່າງເຂັ້ມງວດ, ເອົາໃຈໃສ່ເປັນເຈົ້າການຄຸ້ມຄອງລາຍຮັບລາຍຈ່າຍ, ງົບປະມານຕ່າງໆ ຖືກຕ້ອງຕາມລະບຽບຫຼັກການ, ຮັບປະກັນເງິນເດືອນ, ເງິນບໍລິຫານ, ເຄື່ອງນຸ່ງຫົ່ມ, ນ້ຳມັນເຊື້ອໄຟ, ຢາປົວພະຍາດ, ສົ່ງເສີມການຜະລິດ, ຄຸ້ມຄອງຊັບສິນຂອງກອງບັນຊາການ, ການຄຸ້ມຄອງນຳໃຊ້ອາວຸດ, ລູກກະສຸນ, ພາຫະນະບໍລິຫານຢ່າງເປັນລະບົບ ແລະ ຮັບປະກັນໃຫ້ແກ່ການເຄື່ອນໄຫວໃນກຳລັງວິຊາສະເພາະຢ່າງມີປະສິດທິຜົນ. ພ້ອມນີ້ບັນດາຫ້ອງໄດ້ເອົາໃຈໃສ່ເປັນເສນາທິການໃຫ້ແກ່ຄະນະພັກ, ຄະນະກອງບັນຊາການ ໃນການຄົ້ນຄວ້າວຽກງານກຳລັງປ້ອງກັນຄວາມສະຫງົບ ເປັນຕົ້ນແມ່ນ ວຽກງານແຜນການຍຸດທະສາດ, ຮ່າງເອກະສານນິຕິກຳກົດໝາຍຕ່າງໆ ໃນແຕ່ລະໄລຍະຖືກຕ້ອງສອດຄ່ອງກັບແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ແທດເໝາະກັບສະພາບຄວາມເປັນຈິງໃນໄລຍະໃໝ່, ການຄຸ້ມຄອງຍົກສູງຄວາມຮັບຜິດຊອບໃນການບໍລິຫານ ແລະ ເສີມຂະຫຍາຍແນວທາງການຕ່າງປະເທດ ໃຫ້ຄະນະພັກ, ຄະນະກອງບັນຊາການ ເຄື່ອນໄຫວເຮັດວຽກຢ້ຽມຢາມ ແລະ ເຮັດວຽກໄດ້ເປັນຢ່າງດີ, ເອົາໃຈໃສ່ປັບປຸງກຳລັງປ້ອງກັນຄວາມສະຫງົບໃຫ້ໜັກແໜ້ນເຂັ້ມແຂງທາງດ້ານການຈັດຕັ້ງ, ຄວາມຊຳນິຊຳນານ, ເກັ່ງທາງດ້ານວິຊາສະເພາະ, ຮັບປະກັນດ້ານປະລິມານ ແລະ ຄຸນນະພາບ, ຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງ, ເຜີຍແຜ່ລະບຽບຫຼັກການ ແລະ ບັນດາເອກະສານນິຕິກຳຕ່າງໆ, ຕິດຕາມກໍ່ສ້າງພະນັກງານສືບທອດ ຖືກຕ້ອງຕາມລະບຽບຫຼັກການ, ປະຕິບັດວິໄນຕໍ່ຜູ້ລະເມີດລະບຽບກົດໝາຍຂອງກຳລັງປ້ອງກັນຄວາມສະຫງົບໃນກຳລັງ ແລະ ວຽກງານອື່ນໆ ກໍມີຜົນສຳເລັດເຊັ່ນດຽວກັນ. ກອງປະຊຸມບັນດາທ່ານທີ່ເຂົ້າຮ່ວມໄດ້ພ້ອມກັນປະກອບຄຳຄິດຄຳເຫັນ ແລກປ່ຽນບົດຮຽນເຊິ່ງກັນແລະກັນ ໃນດ້ານຕ່າງໆ ເພື່ອເຮັດໃຫ້ສາມຫ້ອງຮັບໃຊ້ມີຄວາມເປັນເອກະພາບ, ຖືກຕ້ອງຕາມລະບຽບຫຼັກການ ແລະ ມີຄວາມວ່ອງໄວທັນເວລາ ຕາມຄວາມຮຽກຮ້ອງຕ້ອງການຂອງຂັ້ນເທິງ.